ໂອ້ ສະບາຍດີທຸກຄົນ ສະບາຍດີຕອນແລງ. ມື້ນີ້ເປັນແລງຂອງມື້ວັນທີ 19 ເນາະ. ພາເລາະອີກຄືເກົ່າຕາມເຄີຍ. ມື້ນີ້ໄປເຂດບ້ານປາກທາງທຸກຄົນ. ຕອນນີ້ອອກຈາກເຂດຕະຫຼາດຊັງຈຽງ. ໂອ້ ນີ້ເຂົາເຈົ້າເຮັດແລ້ວຫຼາຍແລ້ວເດ້ນີ້ ໂຮງແຮມຊັງຈຽງ ໂສມໃໝ່ ໃກ້ຊິແລ້ວແລ້ວ. ງາມເປັນເອກະລັກອີກແບບໜຶ່ງເນາະ ຕຶກເກົ່າໂສມໃໝ່. ດຽວສຸດຂອບຟ້າ ບໍ່ເຫັນໜ້ານ້ອງມາຄຽງໃກ້. ກໍແລ້ວຫຼາຍແລ້ວ ນີ້ກໍໄດ້ ໃຫຍ່ອີ່ຫຼີ ອໍຫຼໍ. ເຂົາເຈົ້າເອົາເງິນມາລົງຢູ່ບ້ານເຮົາ ສຸດຍອດເລີຍ ຫຼາຍ. ໂອ້ ແດດທຸກຄົນ ເບິ່ງຄືຝົນຊິຕົກເດ້. ໂອ້ ໃນນີ້ເສົາບັກຫຼາຍ ເຈົ້າກຽມໃສ່ລົງເສົາ ພວກເສົາເຂັມ. ຈາກເຂດຊັງຈຽງນີ້ເລາະໄປພຸ້ນເດ້ທຸກຄົນ ບາດນີ້ ເຂດຊັງຈຽງເລາະໄປເຂດອັນນ່າ ໜອງພະຍາ ບໍ່ທັນຮອດໜອງພະຍາ ແຖວອັນນ່າ ປາກທາງລົງ ປາກທາງໜອງບຶກທຸກຄົນເອີຍ. ເຮົາຫຼົງວ່າໜອງພະຍາ. ທ້ອງຟ້າອາກາດຖືວ່າແຈ່ມໃສ ແຕ່ເບິ່ງມັນມືດໆເດ້ ຟ້າຝົນໃນທາງນັ້ນພຸ້ນ ບໍ່ຮູ້ວ່າມັນຊິຕົກຫຼືບໍ່ຕອນແລງມາ. ຄຶມໆຢູ່ ລະດູຝົນນີ້ຕ້ອງເປັນແບບນີ້ແຫຼະທຸກຄົນ ຕອນແລງມານີ້ບໍ່ປອດໄພ ບາງມື້ກໍປອດໄພ ບາງມື້ກໍຕົກຫັ້ນນະ. ປອດໄພຍ້ອນຫຍັງ? ປອດໄພເຮົາວ່າຝົນຊິຕົກບໍ່ຕົກຫັ້ນນະເນາະ ລຸ້ນເດ້ ຝົນຊິຮຳ ໂອ້. ຂ້າງໜ້າສູງເຊິ່ງເບິ່ງ ລົດຫຼາຍທຸກຄົນເອີຍ ຍາມແລງ. ນີ້ເປັນຖະໜົນອາຊຽນເຟສ 2 ເດີທຸກຄົນເດີ. ມື້ນີ້ເປັນວັນອັງຄານເນາະ ມື້ນີ້ເນາະ. ມື້ເຂົ້າວຽກເຂົ້າການເດ້ມື້ນີ້ ໂມງນີ້ແຫຼະ ໂມງເລີກວຽກເລີກການ ໂມງນີ້. ທາງໜ້າມີຮ້ານຂາຍລົດນະ. ປິດກ້ອງ ທາງຍາກເນາະ. ໂອ້ ທີນີ້ເພິ່ນເອົາລົດເຈົ້າໜ້າທີ່ຈະລາຈອນມາລະບາຍຢູ່ເນາະ. ລົດຫຼາຍເດ້ຕອນແລງມາ. ຂ້າມອອກມາທາງນີ້ແລ້ວບັດນີ້. ບ່ອນແຍກເມື່ອກີ້ນີ້ເພິ່ນເອົາຕຳຫຼວດຈະລາຈອນມາລະບາຍ ປ່ອຍທາງ. ຫຼາຍທຸກຄົນເດ້ ຍາມແລງມານະ ລົດ. ອັນນີ້ເປັນຖະໜົນສີທອງເດີທຸກຄົນ. ໂອ້ ແດດຮ້ອນ. ຕອນນີ້ 5 ໂມງແລງ ແດດຍັງຮ້ອນຢູ່. ເບື້ອງຫຼັງມາກໍຈະມາແຕ່ທາງສີ່ແຍກດົງນາໂຊກ. ທີ່ນີ້ກໍແລ້ວຫຼາຍແລ້ວ ໂຮງແຮມນີ້ກໍໄດ້ ສູງໃຫຍ່ເລີຍ. ລ້ຽວສຸດຂອບຟ້າ ບໍ່ເຫັນໜ້ານ້ອງມາທຽບໃກ້ ນ້ອງທີ່ທີ່ນ້ອງເຄີຍໄປ. ຢູ່ໃນນີ້ມີອັນນັ້ນເດ້ທຸກຄົນເດ້ ມີສວນສັດເດ້ ຢູ່ຫຼັງປ້ຳນ້ຳມັນ PTT ປາກທາງ ຈະມີສວນສັດຢູ່ຫັ້ນຂ້າງຫຼັງ. ຊື້ປີ້ເຂົ້າໄປ ເຂົາເຂົ້າໄປຕອນນັ້ນປະມານ 30 ພັນຫຍັງປະມານນີ້ແຫຼະ. ໂອ້ ນີ້ກໍແລ້ວຫຼາຍແລ້ວ ທາງນີ້ບູນີ້ແລ້ວເດ້ ໃຫຍ່ເດີໂຕນີ້ ຫຼາຍຊັ້ນ ງາມເລີຍ. ເມື່ອບ່ອນເມື່ອກີ້ເຮົາເຫັນອັນນັ້ນແມ່ນຫຍັງເກາະ ອັນເຄື່ອງເຂົາເຈົ້າເຮັດ ບໍລິການຊັກອົບແຫ້ງຫັ້ນນະ ຫຼາຍເດ້ຍາມນີ້ ໄປບັກຫຼາຍສາຍເລີຍ ຊັກອົບແຫ້ງບໍ່ແມ່ນຫຍັງ. ຖະໜົນເສັ້ນນີ້ຂະຫຍາຍມາຈາກເຂດຊັງຈຽງຄືກັນ ແມ່ນຮ້ານຄົນຈີນ ກິດຈະການຄົນຈີນ ນັກທຸລະກິດຄົນຈີນມາຢູ່ເປັນສ່ວນຫຼາຍ. ເຂົ້າໄປໃນ ມີໂຄງການໜຶ່ງຂຶ້ນອີກແລ້ວ ຕັ້ງປີຫຼັງຄາຂຶ້ນ ໜ້າຈະຍອດໄດ້. ຄົນຫຼາຍ. ນີ້ມີໂຄງການຂຶ້ນນີ້ອີກເລີຍທຸກຄົນ. ເຮົາປ່ຽນເປັນກ້ອງໂທລະສັບ. ໂອ້ ຂຶ້ນອີກແລ້ວ. ເລີ່ມລົງມືແລ້ວ ໂຄງການຢູ່ເຂດນີ້ກໍໄດ້ເນາະ. ນີ້ກໍໃຫຍ່ເດີ ໂຄງການຢູ່ນີ້ນະທຸກຄົນ. ນີ້ຕັ້ງເສົາເຄນປຶງເຈິງປຶງເຈິງລະ ຂ້າງຫຼັງເພິ່ນມາເນາະ ກຳລັງຊິເຈາະເສົາເຄນ ເຮັດໂຄງການໃຫຍ່ເລີຍ. ວ່າເຈົ້າຂອງຄົນດຽວຍາວມາເລີຍບໍ່ ສາມເຄນກຳລັງຂຶ້ນນີ້ເນາະ. ນີ້ແຫຼະທຸກຄົນ ການພັດທະນາຢູ່ບ້ານເຮົາ ໂດຍນັກລົງທຶນ ນັກທຸລະກິດຈາກປະເທດຈີນ. ຜູ້ໃດສົ່ງລູກສົ່ງຫຼານໄປຮຽນຈີນນີ້ກໍຊິມີປະໂຫຍດ ມີບ່ອນນຳໃຊ້ໄດ້ຫຼາຍທີ່ສຸດເລີຍເນາະ ຄຸ້ມຄ່າບໍ່ ແມ່ນຫຍັງປະມານນີ້ນະ ຄວາມໝາຍນະ. ເພາະວ່າຢູ່ບ້ານເຮົານັກທຸລະກິດຄົນຈີນເພິ່ນເຂົ້າມາຫຼາຍເນາະ ສ້າງວຽກເຮັດງານທຳຫຼາຍຂຶ້ນກ່ອນເກົ່ານະ. ເຂົາ ຂົ້າໄປທາງໜ້ານີ້ເບິ່ງ ເຂົ້າໄປເລິກນີ້ມັນສອດພຸ້ນບໍ່ເນາະ. ເດ້ ອັນນີ້ໂຄງການເພິ່ນນີ້ເປັນແບບນີ້ເດ້. ໂອ້ ໃຫຍ່ເດ້ໂຄງການເພິ່ນນະ ທຸກຄົນເຫັນບໍ່ ເປັນແບບນີ້ ໃຫຍ່ເລີຍ ເປັນແບບນີ້ ໃຫຍ່ເນາະ ໂຄງການໃຫຍ່ ຢູ່ເຂດບ້ານປາກທາງ. ເຂົ້າໄປຮອບນີ້ມັນຊິເຂົ້າໄປເລິກບໍ່ນີ້? ໂອ້ ສວນກ້ວຍສວນຫຍັງເຂົາເຈົ້ານີ້ ສວນເຂົາເຈົ້ານະ ໂອ້ ໂອ້ ທາງໜ້າເພິ່ນ ໂອ້ ກັບລະ ກັບລະ ນ້ຳຫຼາຍໂພດ. ນີ້ທຸກຄົນ ເຮົາມາອັບເດດຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ ໂຄງການຢູ່ເຂດນີ້ ອີກໜຶ່ງໂຄງການໃຫຍ່ຢູ່ເຂດບ້ານປາກທາງເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຊິອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ. ພາສາຈີນນີ້ແມ່ນ ໂອ້ ຈຳເປັນອີ່ຫຼີເດ້ ຕໍ່ໄປນີ້ ມັນເໝາະສົມແກ່ການດຳລົງຊີວິດ ມັນເໝາະແບບໄດ້ຄ່າຕອບແທນທີ່ມັນສູງຫັ້ນນະ. ຖ້າເຮັດວຽກນຳຄົນຈີນ ຄືບາງຄົນນີ້ໄປຮຽນສາຍອື່ນມານີ້ ບໍ່ໄດ້ຮຽນກ່ຽວກັບຈີນນີ້ ບາງເທື່ອນີ້ຍັງບໍ່ໄດ້ເຮັດວຽກຊ້ຳນະ ໄປຊອກເຮັດແນວອື່ນຊ້ຳນະ. ສຳລັບຮຽນຈົບສູງໆມາກໍຍັງໄດ້ໄປເຮັດຢູ່ເຮືອນຢູ່ບ້ານ ໄປເຮັດໄຮ່ເຮັດນາໄປກໍມີ ໄປຫຍັງປະມານນີ້ຫັ້ນນະ. ແຕ່ວ່າເຮັດນຳຄົນຈີນນີ້ ເຮົາຮຽນຈົບໄປ ເສຍເງິນໄປ ແລ້ວກໍໄດ້ຄືນມາຫຼາຍ ໄດ້ຄ່າຕອບແທນໄວຫັ້ນນະ. ຊອກວຽກງ່າຍເນາະ ມັນຫຼາຍເດ້ ເພາະວ່ານັກທຸລະກິດຄົນຈີນທີ່ເຂົ້າມາຢູ່ບ້ານເຮົານີ້ ໂອ້ ຫຼາຍເດ້ ທຸກມື້ນີ້ນະ ຫຼາຍອີ່ຫຼີ ບໍ່ແມ່ນນ້ອຍໆເລີຍ. ຄົນແຮງງານເຂົາເຈົ້າ ສ່ວນຫຼາຍກໍເປັນຄົນລາວເດ້ ແລ້ວກໍຄົນບັງກະລາເທດຫຼາຍເຂົ້າມາ. ເມື່ອກີ້ເຮົາມາແຕ່ທາງນັ້ນ ເມື່ອກີ້ນະ ມາແຕ່ທາງປາກທາງ ມາແຕ່ທາງນັ້ນພຸ້ນ. ແລ້ວທາງນີ້ກໍເປັນທາງບ້ານດົງນາທອງ ທາງນີ້. ນີ້ເຮົາຊິເຂົ້າທາງໜ້ານີ້ ໄປສອດເອົາທາງໜອງບຶກພຸ້ນແຫຼະ ວົງວຽນໜອງບຶກພຸ້ນແຫຼະ. ເສັ້ນທາງຕົວທີ່ເຮົາໄປນີ້ເນາະ ຕົວນີ້ໄປນີ້ ອັນນີ້ກໍເປັນສາຍເສດຖະກິດຄືກັນເດີທຸກຄົນເອີຍ. ສອງຂ້າງນີ້ກໍຈະເປັນກິດຈະການຫ້າງຮ້ານຂອງຄົນຈີນໝົດຫັ້ນນະ. ນີ້ກໍໂຮງແຮມຄົນຈີນ ນີ້ກໍໄດ້ ໂຮງແຮມອາພາດເມັນ. ແຕ່ວ່າທາງນີ້ບໍ່ຢາກໂອເຄປານໃດ ມັນເພແລ້ວ. ໄດ້ ເຂົາເຈົ້າກໍແປງ ອັນນີ້ເປັນບ່ອນຈອດລົດນີ້ ແຕ່ວ່າເຂົາເຈົ້າຫຼີກຂຶ້ນມາທາງເຮືອນເຂົາເຈົ້າ. ໂອ້ ເປັນຫ້ອງແບບນັ້ນເນາະ ເຮືອນເຂົາເຈົ້າທາງໃນ. ດິນວ່າງຢູ່ນີ້ບໍ່ດົນແລ້ວ ດິນວ່າງແລ້ວ. ດຽວເຮົາຊິໃສ່ໄມກ່ອນທຸກຄົນ ຕອນນີ້ເຮົາບໍ່ໄດ້ໃສ່ໄມ. ດຽວຫຼີກມານີ້ໜ້ອຍໜຶ່ງ. ໂອເຄແລ້ວບັດນີ້ ໃສ່ໄມແລ້ວ. ເມື່ອກີ້ເຮົາບໍ່ໄດ້ໃສ່ໄມ ກີ້ປ່ຽນຢູ່ຫັ້ນໄວໂພດ. ທຳອິດເຮົາໃຊ້ກ້ອງອັນໂກໂປຣຖ່າຍມາເນາະ ແລ້ວໄປຮອດຫັ້ນ ໂອ້ ມັນຊົງຊິມືດນະ ເຮົາເລີຍປ່ຽນກ້ອງ. ກ້ອງອັນນ່າ ໂຕໂທລະສັບນີ້ມັນແຈ້ງຢູ່ ແຕ່ຄວາມລະອຽດມັນຈະຈາງເນາະ. ໂຕນັ້ນກ້ອງມັນມືດໆ ແຕ່ວ່າຄວາມລະອຽດມັນຈະຄົມກວ່າ ຈະໄດ້ຄວາມລະອຽດແຕກຕ່າງດຽວ. ອັນນີ້ເປັນບໍລິສັດຂົນສົ່ງໃຫຍ່ເດ້ນີ້ ZTO ນີ້ ຂອງຈີນ ບໍລິສັດໃຫຍ່ເລີຍຢູ່ນີ້. ແຖວນີ້ເຂົາເຈົ້າກໍປັບດິນປັບຫຍັງນັ້ນ. ທາງນັ້ນກໍຄືກັນ ທາງນີ້ ອີກໜຶ່ງເຂດເສດຖະກິດໃໝ່ຂອງຄົນຈີນໃນວຽງຈັນເນາະທຸກຄົນ. ເຂດປາກທາງ ດົງອະໂສກ ໜອງບຶກ ໄປແຖວນີ້. ອີກໜຶ່ງເຂດ ຈຸດໜຶ່ງ ເຂດໜຶ່ງຂອງຄົນຈີນທີ່ເຂົ້າມາ ກໍຍ້າຍໄປທາງເຂດບ້ານດົງນາທອງໄປນັ້ນ ພຸ້ນນີ້ກໍຄ່ອຍຂະຫຍາຍໄປຄືກັນ. ນີ້ຢູ່ທາງເບື້ອງຊ້າຍ ທາງມືເຮົານີ້ກໍແມ່ນໂຄງການຂອງຄົນຈີນໝົດ ກິດຈະການຂອງຄົນຈີນໝົດສ່ວນຫຼາຍ. ຍັງແຕ່ທົ່ງນາໂຕນີ້ ບ່ອນນີ້ ນີ້ ໂຕນັ້ນເຂົາກະຖົມແລ້ວ ອີກບໍ່ດົນລະ. ວຽງຈັນ ເຂດເສດຖະກິດຄົນຈີນໃໝ່ ຈາກເຂດຊັງຈຽງອອກມາເນາະ ທົ່ງໄຮ່ທົ່ງນາເດີເຂດນີ້. ໂອ້ ຜັກບົ້ງນີ້ທຸກຄົນ ງາມຂະໜາດເລີຍ. ອໍ ກ້ອງນີ້ມັນບໍ່ຂຽວປານໃດ ມັນບໍ່ງາມ. ເຮົາເບິ່ງດ້ວຍຕາຕົວຈິງນີ້ງາມເດ້ ຂຽວເລີຍ. ອັນນັ້ນແມ່ນໝົດ ເປັນໜອງບຶງ ບົ້ງນະ ກໍຫຼາຍເລີຍ. ເຮົາແນມເຫັນຕຶກສູງໆ ຕົວນັ້ນຢູ່ດົງນາໂຊກ ຢູ່ຕົວນັ້ນ ຢູ່ບ່ອນເຮົາແນມເຫັນຢູ່ປະຕູໄຊມາ. ໄປ ເລາະໄປຕໍ່. ແຖວນີ້ເຂົາເຈົ້າກຳລັງເຮັດຫ້ອງແຖວອາພາດເມັນຫຼາຍຢູ່ ເຮັດແລ້ວແລ້ວເຕັມພ້ອມເລີຍນະ ອາພາດເມັນເຂົາຢູ່ ເຮັດແລ້ວແລ້ວມີຄົນມາຈອງມາຢູ່ເລີຍ. ເຮັດແລ້ວເຕັມໄປພ້ອມ ຂຶ້ນມາເລື້ອຍໆຢູ່ຂອບເຂດນີ້ ແຕ່ວ່າເຕັມໄປພ້ອມ ເຕັມໄປພ້ອມ. ໂອ້ ທາງໜ້າໂຄງເຫຼັກເຂົາເຈົ້າແລ້ວຫຼາຍແລ້ວເດ້ ຕົ້ນເຊິ່ງຂຶ້ນຫັ້ນເລີຍ. ບ່ອນນີ້ກໍຖົມດິນຖົມດອນໄວ້ລະ. ກຳລັງຈົກແຖວນັ້ນ ໃສ່ຟືນໃສ່ໄຟເນາະ. ນີ້ເຂົາເຈົ້າຂະຫຍາຍທາງອອກ ເປັນຕົງທ້າຍຂະຫຍາຍອອກ. ໂອ້ ໂຄງເຫຼັກໂຄງສ້າງໃຫຍ່ເລີຍ ເປັນສາງເຄື່ອງ. ນີ້ກໍກຳລັງແປງ ຈົກແປງຢູ່. ກຳລັງເຮັດ ກຳລັງປັບ. ໂອ້ ຝົນທາງນັ້ນຊິບໍ່ຕົກວ່າທຸກຄົນເນາະ ຄຶ້ມຢູ່ ຄຶ້ມຟ້າຄຶ້ມຝົນ ຄືຄົນອຸ້ມນ້ອງ. ທາງໜ້າຍາວໄປເຂດທາງໜ້ານີ້ກໍແມ່ນຄົນນັ້ນໝົດເລີຍ ເຂດຄົນຈີນຢູ່ໝົດ. ເຮົາຊິລ້ຽວບ່ອນທາງໜ້ານີ້ລະ. ເຂົ້າໄປໃນພຸ້ນ ໄປເລື້ອຍໆ ທາງນັ້ນກໍໄດ້ ກຳລັງຈະຕໍ່ໄປເລື້ອຍໆ. ອັນນີ້ເປັນສາງເຄື່ອງ ອັນນີ້ເຂົ້າໄປນີ້ເປັນລັອກ ເປັນລັອກ ເປັນລັອກ ເຂົ້າໄປໃນພຸ້ນແຫຼະ. ຄົນເຂົາເຈົ້າມາເຊົ່າເຮັດກິດຈະການຫ້າງຮ້ານຫຍັງປະມານນີ້ ແບບເປັນສາງເຄື່ອງເຂົາເຈົ້າແມ່ນຫຍັງປະມານນີ້ນະ ເຂົ້າມາ ສາງໂຄງເຫຼັກແບບນີ້. ວຽງຈັນບ້ານເຮົາກຳລັງ ທຸກຄົນເອີຍ ກຳລັງພັດທະນາ ພັດທະນາໂດຍນັກລົງທຶນ. ນີ້ແຫຼະ ນັກລົງທຶນເຂົ້າມາຫຼາຍ ເຫັນຕຶກອາຄານຫຼາຍສູງເນາະ. ຄັນຖ້າບໍ່ປ່ອຍນັກລົງທຶນເຂົ້າມານີ້ ເຮັດໃຫ້ປະຊາຊົນທ້ອງຖິ່ນເຮັດເອງນີ້ກໍໜ້າຈະເປັນໄປຍາກທຸກຄົນ. ນັກລົງທຶນເພິ່ນມີທຶນຫຼາຍເດ້ ເພິ່ນມາເພິ່ນເຮັດເລີຍ ເລີ່ມປຶ້ມປ້ຳຂຶ້ນບໍ່ຮອດປີ ຮຽບຮ້ອຍ ຕຶກສູງເບິ່ງເຢິງ. ແຕ່ຄົນລາວເຮົານີ້ເຮັດເຮືອນຢູ່ຍັງ 4-5 ປີຈຶ່ງໄດ້ຢູ່ ຄົນບາງທ່ານກໍຍັງບໍ່ໄດ້ຢູ່ຊ້ຳ. ມັນກໍເປັນແບບນັ້ນ ລາຍໄດ້ເນາະ ລາຍໄດ້ແມ່ນຫຍັງຕ່າງໆ ພື້ນຖານເຮົາມັນເຮັດໄຮ່ເຮັດນາເດ້ ຄົນລາວເຮົາ. ເປັນຫົວນັກທຸລະກິດນີ້ກໍມີຢູ່ ຜູ້ທີ່ເພິ່ນມີທຶນມີຮອນ ມາຈາກຕ່າງປະເທດ ຫຸ້ນສ່ວນກັບຄົນຕ່າງປະເທດ. ເຮົາກໍເຫັນຫຼາຍເດ້ ນັກທຸລະກິດຄົນລາວເຮົາເນາະ ທີ່ໄປຫຸ້ນສ່ວນກັບຄົນຕ່າງປະເທດແລ້ວມາລົງທຶນ. ເຂົາເປັນຜູ້ໜູນຫຼັງ ແຕ່ວ່າເຮົາເປັນຜູ້ບໍລິຫານ ອອກຊື່ເຮົາ ບາດນີ້ກໍເຫັນຫຼາຍຢູ່. ຖ້າອອກຊື່ທຸລະກິດແມ່ນຫຍັງຕ່າງໆ ເປັນຄົນລາວເຮົານີ້ ມັນຈະຖືກເດ້ທຸກຄົນ. ນີ້ ຮ້ານໃຫ້ເຊົ່ານີ້ ມັນຈະຖືກທຸກຄົນ ຍົກຕົວຢ່າງນະ. ແຕ່ຖ້າເປັນຄົນຕ່າງປະເທດມາຈົດທະບຽນວິສາຫະກິດເອງເລີຍ ຈະເສຍຄ່າທຳນຽມແມ່ນຫຍັງຕ່າງໆນັ້ນຫຼາຍ. ແຕ່ເຂົາເຈົ້າມາຢູ່ມາປຸກມາສ້າງນີ້ກໍບໍ່ແມ່ນເຮົາຮູ້ເຮົາມາເດ້ທຸກຄົນ, ເຂົາເຈົ້າກໍມາຖືກຕ້ອງຕາມກົດໝາຍເນາະ, ເສຍພາສີອາກອນໃຫ້ພັກໃຫ້ລັດໃຫ້ຂັ້ນເທິງເຮົາຄືກັນເນາະ. ບໍ່ແມ່ນເຂົາເຈົ້າເຮົາຢູ່ເຮົາເຮັດເດ້. ໄມ່ມີຮ້ານຂາຍເຄື່ອງມີຫຍັງ ເຂົາເຈົ້າມາຢູ່ແລ້ວນີ້ ເພາະມັນມີຄົນເລີ່ມມາຢູ່ຫຼາຍ ຢູ່ຫຼາຍ ຢູ່ຫຼາຍຂຶ້ນໄປ. ໂອ້ ແຕ່ກ່ອນເຂົ້າມານີ້ມັນເປັນທົ່ງນາເລີຍ ມັນບໍ່ໄດ້ວ່າຊິມີຫຍັງ. ແຕ່ອັນເຂົ້າມາຢູ່ ນັກທຸລະກິດທີ່ເຂົ້າມາຢູ່ຂອບເຂດນີ້ ສ່ວນຫຼາຍກໍແມ່ນມາແຕ່ປະເທດຈີນ ຄືເຮົາເວົ້າແຫຼະ ຢ້ຳແລ້ວກໍຢ້ຳອີກ. ປະເທດອື່ນນີ້ຍັງບໍ່ເຫັນຫຼາຍເນາະ. ເຂົາເຈົ້າບໍ່ໄດ້ມາແຕ່ບ້ານເຮົາເດ້ ນັກທຸລະກິດຄົນຈີນ ໄປທົ່ວໂລກ ໄທ ມາເລເຊຍ ແມ່ນຫຍັງກໍໄປຫຼາຍເນາະ. ພົນລະເມືອງເຂົາເຈົ້າຫຼາຍ ເຂົາເຈົ້າເກັ່ງທຸລະກິດ ຍອມຮັບເລີຍ. ຄືເຂົາເຈົ້າເຮັດນີ້ ຮ້ານອາຫານນີ້ ຍົກຕົວຢ່າງ ທາງນີ້ເປັນທາງເຂົ້າໄປໃນພຸ້ນ ທາງໃນມີເຂດ ຍົກຂຶ້ນ ຍົກຕົວຢ່າງກິດຈະການຮ້ານອາຫານວ່າຊີ້ນະ ເຈົ້າເຮັດຂ້ອຍກໍເຮັດ ສູດໃຜສູດມັນ. ໂຮງແຮມ ບ້ານພັກ ອາພາດເມັນຄືກັນ ການບໍລິການຂອງໃຜຂອງລາວ ລູກຄ້າກໍເລືອກນອນເບິດ ຖືກໃຈຕົວໃດກໍຢູ່ຕົວນັ້ນດົນ ຫຍັງປະມານນີ້. ຍົກຕົວຢ່າງໂຮງແຮມຫຼັງໜຶ່ງນີ້ ເຂົາເຈົ້າເຮັດຂຶ້ນມານີ້ ເປີດໃໝ່ເດີ ສິນຄົນເຕັມແລ້ວເດ້ ໂຮງແຮມຕົວນັ້ນເຕັມ. ນີ້ເຂົາກໍໄດ້ ຄົນເຂົາເຈົ້າລຸມາຢູ່ຫຼາຍ ເຂົາເຈົ້າກໍໄດ້ທຶນຄືນແລ້ວບັດນີ້ນີ້. ແຕ່ຄົນເຂົາເຈົ້າຊັບພອດ ຄົນເຂົາເຈົ້ານະ ເວົ້າໄປ. ເຮັດແປັບດຽວກໍໄດ້ທຶນຄືນແລ້ວ. ຄືຮ້ານອາຫານເດີວ່າຊີ້ ເຮົາໄປລັດເອົາທາງນີ້. ກໍມີຄົນເຂົ້າມາກິນ ແຕ່ວ່າຄືຢູ່ບ້ານເຮົານີ້ ຄືຄົນລາວເຮົາຊິໄປກິນນີ້ບໍ່ແມ່ນດອກ ສ່ວນໜ້ອຍ. ອັນນີ້ແມ່ນເບິດຢູ່ເຂດນີ້ນະ ຍາວ ທາງນີ້ຈະຍາວໄປພຸ້ນແຫຼະ ສອດໃສ່ທົ່ງນາໂຊກ. ມື້ນີ້ຈະໄປສອດໃສ່ໜອງບຶກ ທາງນີ້ ໜອງບຶກປາກທາງ ໜອງບຶກ ໜອງພະຍາ ສັງເກດທາງໜ້າໄປທາງນັ້ນເນາະ. ຢູ່ເຂດນີ້ເບິ່ງແມ່ທຸກຄົນເລີຍ ສິນຄ້າຈີນນີ້ ຄົນຈີນນີ້ ໂອ້ ເກັ່ງເຂົາເຈົ້າ ເຮັດໄປຢູ່ທຸກປະເທດເລີຍນະ ຄວາມເກັ່ງຂອງເຂົາເຈົ້າ ຫາເງິນຫາຄຳ ແບຣນເຂົາເອງ ນຳມາແຕ່ປະເທດເຂົາເຈົ້າເອງ. ຈີນນີ້ກໍເອີ້ນວ່າເປັນມະຫາອຳນາດໂລກແລ້ວ ເວົ້າໄປລະ. ສະຫະລັດອາເມລິກາກັບຈີນນີ້ ທີໜຶ່ງ ທີສອງ ທີສອງ ທີໜຶ່ງຢູ່ແຫຼະ. ແຕ່ຄັນເວົ້າເລື່ອງເສດຖະກິດນີ້ ຕາມຄວາມເຮົານີ້ ຄັນໃຫ້ເຮົາໂຫວດໃຫ້ຄະແນນນີ້ແມ່ນໃຫ້ຈີນ 100% ລະ. ຈີນເປັນມະຫາອຳນາດລະ ເລື່ອງອັນນ່າ ເສດຖະກິດເຂົາເຈົ້າ. ເສດຖະກິດຂອງເຂົາເຈົ້າເກັ່ງຍ້ອນຫຍັງ? ຍ້ອນເຂົາເຈົ້າສູ້ເອງເດ້ທຸກຄົນ ສູ້ເອງຫາເອງເລີຍ. ຄືຕຶກໂຮງແຮມ ອາພາດເມັນ ໂຮງແຮມ ໂຮງສູງໆນີ້ ເຂົາເຈົ້າມາຢູ່ ກໍບໍ່ແມ່ນລັດຖະບານເດ້ ບໍ່ແມ່ນລັດຖະບານຈີນມາຢູ່ເດ້ ບໍ່ແມ່ນລັດຖະບານຈີນມາສ້າງເດ້ ກໍເປັນນັກທຸລະກິດເອກະຊົນທົ່ວໄປນີ້ມາສ້າງມາເຮັດ. ນີ້ ນັ້ນແຫຼະທຸກຄົນ ບໍ່ວ່າຊິເປັນຂອງຈີນແລ້ວແມ່ນລັດຖະບານຈີນມາສ້າງ ບໍ່ແມ່ນ ແມ່ນພົນລະເມືອງຂອງເຂົາເຈົ້າ ຊອກທຶນຊອກຮອນມາສ້າງ ລັດຖະບານເປີດໂອກາດໃຫ້ ເຂົາເຈົ້າກໍມາ. ນີ້ຂ້າງໃນເຂດສາມເຄື່ອງ ຍົກເຂດຢູ່ ລົດສິນຄ້າເຄື່ອງເຂົ້າມາ ມາແຕ່ຈີນໝົດ. ອັນນີ້ມາແຕ່ໄທອັນນີ້ເນາະ ມາແຕ່ໄທກໍມີຄືກັນ ມາຈາກຈີນມາລົງເຮືອຢູ່ໄທບໍ ທ່າເຮືອຈຶ່ງຜ່ານມານີ້ກໍມີ ມີຫຼາຍແບບວ່າຊັ້ນຊະ. ເລື່ອງອັນນີ້ມັນກໍມາຫຼາຍດ້ານ. ເລື່ອງຄ້າຂາຍນີ້ເກັ່ງອີ່ຫຼີ ບໍລິຫານ. ໂອ້ ເຂົາເຈົ້າຫາປາຢູ່. ຂອງນ້ຳນີ້ມາແຕ່ທາງສີໄຄພຸ້ນເດ້ ບ່ອນເຮົາໄປວານນີ້ພຸ້ນເດ້ ຂອງນ້ຳໂຕນີ້ສອດມາແຕ່ພຸ້ນ. ຄືຢູ່ໃນຊຳຈຽງນັ້ນທຸກຄົນ ບ້ານເຮືອນຄົນລາວເຮົາຢູ່ນີ້ບໍ່ຮູ້ເຮັດນີ້ ເນື້ອທີ່ກໍບໍ່ໄດ້ຫຼາຍດອກ ບໍ່ຮູ້ເຮັດ. ຍ້ອນຫຍັງ? ຍ້ອນເຮົາບໍ່ມີທຶນເນາະ ເພິ່ນວ່າແບບນີ້ຊະ. ນີ້ນັກທຸລະກິດເຂົາເວົ້າເລື່ອງທຸລະກິດເດ້ ບໍ່ວ່າຄົນຈີນກໍຊິລວຍໝົດກໍບໍ່ແມ່ນເດ້ທຸກຄົນ. ຜູ້ເປັນແນວໃດກໍມີ ຜູ້ຍາກຈົນກໍມີ ຜູ້ລວຍກໍມີ ເຂົາກໍຄືເຮົານີ້ແຫຼະ ຜູ້ມີກໍມີ ຜູ້ບໍ່ມີກໍບໍ່ມີຫັ້ນນະ. ແຕ່ວ່າຂອງເຂົາມັນຕ່າງຈາກວ່າຂອງເຂົາມັນຫຼາຍ ຄົນປະຊາກອນເຂົາເຈົ້າກໍຫຼາຍຢູ່ແລ້ວເນາະ. ໂອ້ ຕະໝາ ເກ່ໆໆ ມາກົບຂາກູບໍ່ໄດ້ເດ້ ຕະໝາ ໂອເຄ. ໂອ້ ເຮົາຊິລໍຂ້າມທາງໄປທາງນັ້ນ ນີ້ທາງໃນ ໂອເຄ ໃກ້ຊິແລ້ວລະ ກໍໄດ້ລະ. ຂ້າມຢູ່ພຸ້ນບໍ? ຂີ່ເລາະມາເລາະມາແລ້ວຍັງບໍ່ຂ້າມທາງ. ໂອ້ ແທ້ມັນຂ້າມຢູ່ບ່ອນນັ້ນພຸ້ນ ບ່ອນເມື່ອກີ້ພຸ້ນ ບ່ອນລົດຈັກກະຍານມາໆພຸ້ນ. ເວົ້າຕຳເວົ້າແລ້ວເລີຍມາເລີຍມາແລ້ວລືມບ່ອນຂ້າມບາດນີ້. ດຽວຂ້າງໜ້າກໍມີຄືກັນ ຖ້າລົດບໍ່ມາແລ້ວເຮົາກໍແອບບາດນີ້. ທາງຕົວນີ້ເພິ່ນເຮັດແລ້ວລະ ໂອ້ ຫຼາຍປີແລ້ວ. ກໍໃສ່ສັງກະສີໄວ້ແລ້ວ. ທາງໃນກໍເລີ່ມຈະມີການກໍ່ສ້າງແລ້ວນີ້ ຈົບໄປເລີຍ. ໂອ້ ເບິ່ງຟ້າຝົນ ຊົນນະທານ ຍາມຝົນກໍເຮັດຈັ່ງໃດໄດ້ເນາະ. ເຮົາໜ້າຈະເລາະໄປຮອດອັນນັ້ນພຸ້ນເດີທຸກຄົນ. ນີ້ທາງໃນກໍເປັນທາງເຂົ້າໄປບໍ່ດົນ ທາງໃນກໍໄດ້ ໜ້າຈະເລາະໄປຮອດເຂດໜອງພະຍາພຸ້ນແຫຼະ. ເຮົາຊິໄປອັບເດດແຖວທາງໜ້າຫັ້ນ. ນີ້ກໍໃນເຂົ້າໄປໄດ້ຫັ້ນກໍທາງນັ້ນ ຢູ່ແຖວທາງໜ້າເຮົາ ຢູ່ເຂດອັນນ່າ ຮ້ານຂາຍລົດຕອນນັ້ນນະ ຢູ່ເຂດນັ້ນເຂົາເຈົ້າກໍມີການແປງຫຼາຍຄືກັນແລ້ວເດ້. ແບບເຂົາເຈົ້າມີການບຸກເບີກເນື້ອທີ່ຫຼາຍຄືດຽວຫັ້ນນະ ເສັ້ນເບື້ອງອັນນ່າ ຖະໜົນຕັດໃໝ່ເນາະ ຕານມີໄຊມາໃສ່ດົງນາທອງນະ. ແຕ່ວ່າເຮົາໄປນີ້ແມ່ນຊົນເບື້ອງອັນນ່າ ຕານມີໄຊ ເຮົາຊິໄປຈັກໜ້ອຍນະ. ໂອ້ ຝົນມືດໆເນາະ. ອັນນີ້ເປັນບໍລິສັດ ອັນນີ້ຂອງຄົນລາວເຮົາເອງ. ມີບ່ອນຂ້າມຢູ່ທາງໜ້າແລ້ວ ທຸກຄົນ ຂ້າມທາງໄປເບື້ອງນັ້ນ. ລົງໄດ້ຢູ່ບໍ່ນີ້? ໂອ້ ສູງແທ້. ນີ້ລົງໄດ້ຢູ່. ໂອ້ ຂອງບໍລິສັດບໍ່ມາ. ໂອ້ ແຕ່ວ່າທາງນັ້ນລົດຫຼາຍເດ້ ມາແຕ່ທາງນັ້ນ ເຮັດວຽກເລີກງານມາ. ລົດມາຫຼາຍເນາະ. ໂມງນີ້ໂມງເລີກວຽກ. ແລ້ວບັດນີ້. ໂອ້ ສິ່ງລອຍເລີຍ. ທົ່ງນານີ້ກໍອີກບໍ່ດົນແລ້ວນີ້ນະ ເຂົາເຈົ້າກໍມີນັ້ນມາແລ້ວ ເພາະວ່າເຂດນີ້ເປັນເຂດເສດຖະກິດຢູ່ບໍ່ແຮງແລ້ວນີ້. ນີ້ທາງນັ້ນມີຄະລືຫາດ ໂອ້ ເຫັນຍົນຂຶ້ນຢູ່ທາງນັ້ນພຸ້ນນະ. ນີ້ວົງວຽນໜອງບຶກນີ້ ວົງວຽນຕົວນີ້ກໍໄປຊື່ກັບໜອງບຶກ ລ້ຽວຊ້າຍດົງນາທອງ ໜອງພະຍາ 5 ກິໂລເນາະ ເຮົາຊິໄປໜອງພະຍາ. ວົງວຽນຕົວນີ້ລົດມັກລັດຊື່ຂຶ້ນເລີຍ ສ່ວນຫຼາຍແມ່ນມາແຕ່ທາງເບື້ອງອັນນ່າ ຕານມີໄຊ ແລ້ວມາແລ່ນຊື່ຂຶ້ນນີ້ຫຼາຍ ຊ້ຳແລ້ວຊ້ຳເລົ່າຢູ່ ບໍ່ເລີກບໍ່ແລ້ວເທື່ອ ຕະຫຼອດເລີຍ. ໂອ້ ແມ່ນຫຍັງວ່າຄັນຫູ ດຽວຈອດແປັບໜຶ່ງກ່ອນ. ເສົາໄຟໃຫຍ່ໆ ຕົວນີ້ເພິ່ນຫາກະໃສ່ເດ້ທຸກຄົນ. ໂອ້ ຄັນຫູ ໂອເຄ ໄດ້ລະ. ອັນນັ້ນຕຶງຕຶງເບິ່ງໃນຕຶກອາຄານນີ້ບໍ່. ລົດສິນຄ້າ ບ້ານເຮົາກຳລັງພັດທະນາ ບ້ານເຮົາກໍ ແຕ່ກ່ອນເປັນແລນລັອກເນາະ ແຕ່ຕອນນີ້ປ່ຽນມາເປັນແລນລິງແລ້ວ ຕອນນີ້ເປັນທາງຜ່ານຂອງຫຼາຍໆປະເທດ. ລົດໄຟກໍຊິມາຫຼາຍປະເທດແລ້ວບັດນີ້ ຈີນກໍມາແລ້ວ ໄທກໍມາແລ້ວ ໜ້ອຍຈັ່ງມາກໍຫວຽດນາມກໍຊິມາອີກ. ຖືວ່າເປັນ ເຖິງວ່າປະເທດເຮົາຊິບໍ່ມີຊາຍແດນຕິດກັບທະເລ ແຕ່ວ່າໃຊ້ລາງພາຫະນະແບບລົດໄຟຜ່ານເອົາ ນີ້ມັນກໍເປັນສີສັນໄປອີກ ເປັນຈຸດເຊື່ອມຜ່ານເນາະ. ນັກທ່ອງທ່ຽວກໍມາທ່ຽວຫຼາຍບ້ານເຮົານະ. ຄົນລາວເຮົານີ້ເປັນແບບ ເປັນໃບໜ້າທີ່ຕ້ອນຮັບແຂກບ້ານແຂກເມືອງຫັ້ນນະ ເວົ້າໄປແລ້ວນະ. ເຮົາເຫັນ ເຖິງວ່າເຮົາບໍ່ຮູ້ໜ້າກໍຢ່າ ບໍ່ເຄີຍເຫັນດຽວຈັກເທື່ອກໍຢ່າ ຄົນບໍ່ຮູ້ຈັກກໍຢ່າເນາະ ຖ້າເຂົາຍິ້ມມາເຮົາກໍຍິ້ມຕອບ. ຖ້າໄປປະເທດອື່ນ ບາງປະເທດແມ້ ໄປຍິ້ມໃສ່ເຂົາເບິ່ງ ເຂົາຊິວ່າ ໂອ້ ພວກນີ້ເປັນບ້າ. ແຕ່ວ່າມາປະເທດລາວເຮົານີ້ສະບາຍເນາະ ຮັບຕ້ອນດ້ວຍຮອຍຍິ້ມ ເຖິງຊິບໍ່ຮູ້ພາສາດຽວກໍຢ່າ ຍິ້ມໃສ່ດຽວ ດ້ວຍໄມຕີມິດຕະພາບ. ຖົມດິນຖົມດອນມາແຖວນີ້ກໍໄດ້ ເຫັນບໍ່? ໂອ້ ເຂົາເຈົ້າເລີ່ມເຮັດນາເນາະ ເຂົາເຈົ້າເລີ່ມຫວ່ານອັນນີ້ລົງເລີຍ. ເຂົາເຈົ້າບໍ່ໄດ້ດຳເດ້ທຸກຄົນເອີຍ ເຂົາເຈົ້າຫວ່ານເປັນແກ່ນເປັນເມັດເຂົ້າເລີຍນະ. ເຂົາເຈົ້າຈະບໍ່ໄດ້ດຳຄືທາງເໜືອເຮົາ ທາງຊຽງຂວາງເຮົາ ຫຼືວ່າພາກໃຕ້ບາງຈຸດເຂົາເຈົ້າເຮັດກ້າແລ້ວກໍດຳເອົາ. ແຕ່ວ່າຄົນວຽງຈັນນີ້ເຂົາເຈົ້າຈະ ອັນນ່າ ຫວ່ານເອົາເລີຍ ຫວ່ານເປັນເມລັດເປັນແກ່ນເອົາ. ແລ່ນໄວເດ້ລົດຢູ່ແຖວນີ້ ເວີນເວີນເລີຍ. ນີ້ຂີ້ເຫຍື້ອນີ້ເພິ່ນເລີ່ມມາແລ້ວເດ້ນີ້. ເຮົາເຫັນໜ່ວຍງານອາສາສະໝັກເພິ່ນມາເກັບຢູ່ຂີ້ເຫຍື້ອນີ້ ແບບມາເກັບເອົາໄປຖິ້ມຫັ້ນນະ. ວັນນີ້ເພິ່ນເລີ່ມມີຄົນເອົາມາຖິ້ມອີກແລ້ວ. ໂອ້ ຮັກສາທຳມະຊາດຊ່ວຍກັນທຸກຄົນເອີຍ. ອອກມານອກເມືອງແບບນີ້ ເຖິງເຫັນຄວາມສວຍງາມ ມາເຈີຂີ້ເຫຍື້ອ. ເສົາໄຟເພິ່ນກຳລັງເລັ່ງແປງສາຍຢູ່. ໂອ້ ທາງໃນມີໂຄງການມີຫຍັງນະ ມີເທຄອນກຣີດ ຍັງມີໂຄງການຢູ່ໃນອີກເດ້ທຸກຄົນເອີຍ. ຕົວນັ້ນໜ້າຈະເຂົ້າທາງເບື້ອງນັ້ນພຸ້ນມາເດີ. ນີ້ບໍ່ ທົ່ງນາກໍຍັງມາຢູ່ແລ້ວນະ ຂອບເຂດຂອງຫຍັງນະ. ບໍ່ແມ່ນເພິ່ນເຂົ້າມາບໍ່ ຢູ່ເບື້ອງນີ້ນະ ຄົນເຂດເຂົາເຈົ້າຍົກຢູ່ ກຳລັງແປງ ກຳລັງເຮັດທົ່ງນານີ້ນະ. ຕໍ່ໄປມັນຊິບໍ່ເປັນທົ່ງນາລະເນາະ ທາງນັ້ນຄືກັນ ຍັງເປັນທົ່ງນາຄືກັນ ແຕ່ຕໍ່ໄປນີ້ຄົນມາຢູ່ຫຼາຍຂຶ້ນຫຼາຍຂຶ້ນນະ ເພາະວ່າເຂົາ ໃຜກໍມາເດ້ ເຈົ້າກໍມາ ຂ້ອຍກໍມາ ແລ້ວກໍເປັນອັນນັ້ນໄປເລີຍບັດນີ້ ເປັນເຂດເສດຖະກິດ ຄືເຮົາເວົ້າຕັ້ງແຕ່ມາແຕ່ຕົ້ນນັ້ນແຫຼະ. ອັນນີ້ແມ່ນຖະໜົນສາຍເສດຖະກິດໃໝ່ໃນວຽງຈັນເນາະ ແຕ່ວ່າຖົງເງິນໜັກເດ້ ຈຶ່ງມາຢູ່ໄດ້ເດ້ເຂດນີ້ ຄືເຮົາເວົ້າໄດ້ຖົມດິນຖົມດອນ ໂອ້ ມະຫາສານເລີຍ. ແລ້ວມັນຈະມີແຕ່ໂຄງການໃຫຍ່ໆຂຶ້ນມາ ເປັນບໍລິສັດໃຫຍ່ໆຂຶ້ນມາຢູ່ໝົດບັດນີ້ ຈະໄດ້ປຽບແບບນັ້ນເລີຍ. ເອີ້ນວ່າມີ ຄັນຍົກຕົວຢ່າງເປັນໝູ່ບ້ານ ກໍເປັນໝູ່ບ້ານຄົນລວຍນະ ເວົ້າໄປລະ ມີແຕ່ຄົນລວຍມາຢູ່ນະ. ຍົກຕົວຢ່າງໃສ່ປະເທດທົ່ວໂລກນີ້ກໍຄືດູໄບ ຄືດູໄບຄືກັນ ມີແຕ່ຄົນລວຍໄປຢູ່ ມັນຫຍັງປະມານນັ້ນນະ ຖ້າເຮົາສົມທຽບໄປດອກ. ຍົກຕົວຢ່າງເນາະ ໂອ້ ເຂົາເຈົ້າຈົກ ເຂົາເຈົ້າແປງ ນີ້ກະຖົມໃໝ່ເດ້ນີ້. ໂອ້ ເຂົາເຈົ້າເຮັດທາງເຂົ້າໄປພຸ້ນກ່ອນນີ້ທຸກຄົນ ໂຕນີ້ນະ. ໂອ້ ເຂົາເຈົ້າເຮັດທາງເຂົ້າໄປໃສ່ບ່ອນຫັ້ນພຸ້ນຕິ. ອັນນີ້ເຂົາເຈົ້າເຮັດເປັນລັອກເປັນລັອກເດ້ ທົ່ງນານີ້ ເຂົາເຈົ້າແບ່ງຂາຍ. ທາງນັ້ນກໍທົ່ງນາ ເຂົາເຈົ້າຫວ່ານເຂົ້າຫວ່ານຫຍັງໃສ່ເບິດແລ້ວເດ້. ນີ້ແຫຼະ ບ້ານເຮືອນ ຜູ້ມີດິນກັບບໍ່ມີທຶນສ້າງກໍໄດ້ເຮັດໄຮ່ເຮັດນາ ແມ່ນບໍ່? ຄືນັກທຸລະກິດເພິ່ນມາຢູ່ນີ້ກໍມາເຮັດມາສ້າງເປັນສູນເປັນອັນນັ້ນຂຶ້ນມາ ຄອນດອກຄອນໂດຂຶ້ນມາ ນີ້ເປັນອັນ ຕໍ່ໄປນີ້ມີເດີແຖວນີ້ ລອງເບິ່ງ ອີກບໍ່ດົນມີແນ່ນອນ ຕຶກຄອນໂດຢູ່ເຂດນີ້ເນາະ. ຫວ່ານເຂົ້າຫວ່ານນ້ຳໝົດແລ້ວນີ້. ຂຽວເຮືອນ ຈັກໜ້ອຍກໍໄດ້ມາ ຊື່ນຫູຊື່ນຕາ. ທ່ຽວເບິ່ງໄວ້ຍາມນີ້ເດ້ ຕໍ່ໄປອີກ 10 ປີ 20 ປີທາງໜ້າ ມັນຊິບໍ່ເຫັນລະທົ່ງນານະ ມັນຊິເຫັນແຕ່ຫ້າງຮ້ານບໍລິສັດຕ່າງໆແຫຼະ ເປັນຕົວເມືອງລະ. ຢູ່ບ່ອນເມື່ອກີ້ ບ່ອນນັ້ນນະ ຄືມີເຮືອນ ເຈົ້າມ້າງຖົມແລ້ວນີ້ທຸກຄົນເນາະ. ບ່ອນເມື່ອກີ້ ບ່ອນຫຼັງລົດໄປຫັ້ນນະ ມັນຄືມີເຮືອນຫຼັງໜຶ່ງ. ໂອ້ ເຂົາເຈົ້າມ້າງເຂົາຖົມລະ. ນີ້ທາງເບື້ອງນັ້ນເພິ່ນກໍມີ ເຂົາເຈົ້າຖົມເຂົ້າໄປໃນພຸ້ນໝົດເລີຍ. ບໍ່ເປັນເດີ່ນຢູ່ໃນພຸ້ນລະ. ທົ່ງນາຄືກັນເດ້ ທາງໜ້າເຮົາໄປຫັ້ນ. ດຽວນີ້ເຂົາເຈົ້າຖົມເຂົ້າໄປເລີຍ ຖົມເປັນທາງເປັນຫຍັງເຂົ້າໄປເລີຍ. ຂາຍດິນ ຕິດປ້າຍຂາຍແບບນີ້. ນີ້ກໍຂາຍດິນຕອນນີ້ ບັກກວ້າງໆນີ້ ຖ້າຜູ້ໃດຢາກຊື້ມາຊື້ແບບນີ້ເນາະທຸກຄົນ. ນີ້ ກວ້າງເລີຍນີ້ ໃຫຍ່ເລີຍ. ນີ້ຕ້ອງການຂາຍດິນຕອນນີ້. ນີ້ຄືການເຂົ້າມາພັດທະນາໂດຍນັກລົງທຶນເນາະ ແຕ່ເພິ່ນກໍບໍ່ເອົາດອກ. ເພິ່ນກໍໃຊ້ເວລາສຳປະທານ ແລະ ການສຳປະທານຂອງເພິ່ນກໍບໍ່ໄດ້ສຳປະທານລ້າ ເພິ່ນກໍເສຍພາສີອາກອນໃຫ້ພັກໃຫ້ລັດເຮົາຄືກັນ ບໍ່ແມ່ນເພິ່ນມາຢູ່ລ້າໆ. ອັນນັ້ນໃຫ້ເຊົ່ານີ້ ໃຫ້ເຊົ່າຫຼາຍ ປ້າຍໃຫ້ເຊົ່າ. ນີ້ແຫຼະທຸກຄົນ. ທີ່ເຮົາມາອັບເດດໃຫ້ບັນດາທ່ານໄດ້ເຫັນໄດ້ຊົມ. ອໍ ຕົວທາງໜ້າພຸ້ນເຮືອນ ເຮືອນທີ່ເຮົາວ່າ ຕົວທາງຫຼັງບໍ່ແມ່ນເຮືອນ ເຈົ້າມ້າງຊື່ໆ. ຕົວທາງໜ້າພຸ້ນຈຶ່ງມີເຮືອນ ເຮົາຫຼົງ. ເມື່ອກີ້ເພິ່ນຖົມດິນແລ້ວ ຄືເຮົາລະຄິດວ່າເພິ່ນອັນນັ້ນໃໝ່. ທາງນັ້ນກະຖົມ ນີ້ກະໃກ້ແລ້ວເດ້ ກໍ່ຢູ່ ກໍ່ປິດແບບນີ້ລະ. ເຂົາເຈົ້າກະຕິດປ້າຍໃຫ້ເຊົ່າຢູ່ກໍນີ້ ທາງໜ້າເຮົານີ້. ມັນມີຄົນມາເຊົ່າແລ້ວບໍ່? ບໍ່ເຫັນປ້າຍໃຫ້ເຊົ່າແລ້ວ. ມັນມີຄົນຈອງແລ້ວບໍ່? ມີຄົນຈອງແລ້ວ ເຂົາກໍເອົາປ້າຍໃຫ້ເຊົ່າໃຫ້ນັ້ນອອກເລີຍ. ໂອ້ ຄົນຈີນນີ້ເກັ່ງເນາະ ຢູ່ໃສເຂົາເຈົ້າໄປຈັບໄປຈອງໝົດ. ຢູ່ໄທກໍມີເດ້ທຸກຄົນ ບໍ່ວ່າຈະຢູ່ລາວເຮົາເດ້ ທີ່ເຂົາໄປຢູ່ໄປເຊົ່າເປັນຕຶກ ເປັນຄອນໂດ ເປັນຫຍັງນີ້ ຕຶກອາຄານເກົ່າ ໂຊຮູມເກົ່າ ອີ່ຫຍັງປະມານນີ້ ແລ້ວເຂົາເຈົ້າເຮັດເຄື່ອງເຮັດຫຍັງຢູ່. ເຮົາກໍມີນ້ອງເຂີຍຢູ່ທາງນັ້ນເນາະ ເຂົາເຈົ້າກໍເວົ້າຄືກັນໃຫ້ຟັງຢູ່. ໂອ້ ພິລິດ ມີແຕ່ຄົນໄທມາຢູ່ເຍອະແຍະເລີຍ ເຂົາເຈົ້າກໍເວົ້າຄືກັນ. ໄປທົ່ວໂລກທຸກຄົນ ຄົນຈີນ. ໄປບໍ່ແມ່ນໄປລ້າເດ້ ເຂົາໄປລົງທຶນ ໄປພັດທະນາຄ້າຂາຍ ຫາເງິນຫາຄຳເດ້. ເອົາເງິນໄປລົງທຶນວ່າຊັ້ນຊະ ມີ 500,000 ໂດລາ ໄປຕໍ່ເອົາ 5 ລ້ານໂດລາ. ໂອ້ ຄິດທຸລະກິດເຂົາເຈົ້ານີ້ສຸດຍອດເລີຍ ບໍລິຫານເງິນ ບໍລິຫານວຽກຫານງານເກັ່ງ ເຮັດແທ້ທຳຈິງເດ້ເຂົາເຈົ້າເຮັດ. ໂອ້ ນີ້ເຂົາເຈົ້າຊັອດປາ ຢ້ຽນ ເຈົ້າຈັກຊັອດ ຍຶດໆໆ ຢ່າຫຼົງຊັອດຕົວເອງ ຜິດກົດໝາຍເດ້ ເອົາຕົວນີ້ຊັອດປາ ແຕ່ເລັກໆນ້ອຍໆ ອັນນີ້ເຂົາເຈົ້າເພິ່ນເຫັນຊື່ໆ ນີ້ກະທົງແລ້ວນີ້. ເຮົາແລ່ນຊື້ເດີທຸກຄົນ. ດຽວນີ້ໄປຊອດໃສ່ຫ້ວຍຫົງຕົວນີ້ ແຕ່ໃນອະນາຄົດກໍຈະແປງທາງເຂົ້າໄປຄືກັນ. ຕອນນີ້ເພິ່ນຍັງບໍ່ແປງ ເສົາໄຟເພິ່ນກໍເລັ່ງເຂົ້າໄປໃໝ່. ເດີ່ນຢູ່ເບື້ອງນັ້ນກໍໃຫຍ່ກວ້າງຂວາງເລີຍ. ນີ້ວ່າ ນີ້ທາງໜ້າເຮົານີ້ ບ່ອນວ່າເຮົາວ່າບ່ອນມ້າງເຮືອນ ແມ່ນແທ້ເດ້ ເຂົາເຈົ້າມ້າງແທ້ເດ້ຄົນນີ້. ນີ້ທາງໜ້າເຮົານີ້ນະ ໂອ້ ເຂົາເຈົ້າຊິເຮັດແລ້ວເດ້ນີ້ນະ ມີໂຄງການແລ້ວກໍນີ້ນະ ເລີ່ມປຸກເສົາປຸກຫຍັງແລ້ວເດ້. ນີ້ເດ້ທຸກຄົນ ພະນັກງານກໍ່ສ້າງເຂົາເຈົ້າມາຕັ້ງແຄມຕັ້ງຫຍັງໃສ່ ເລີ່ມຈອດເຫຼັກຈອດຫຍັງແລ້ວ. ໂອ້ ຕັ້ງເສົາ ຕມ ລຽບຮ້ອຍແລ້ວ ເປັນໂຄງເຫຼັກນີ້ ເປັນສາງເຄື່ອງ ເປັນຮ້ານ ເປັນຫຍັງປະມານນີ້ແຫຼະ ແບບເບື້ອງນັ້ນ. ແຕ່ບໍ່ແນ່ໃຈວ່າຈະເປັນຂອງຄົນລາວເຮົາ ຫຼືວ່າເປັນຂອງຄົນຈີນ ລໍຕິດຕາມອັບເດດໃຫ້ເບິ່ງເດີ. ຮ້ານຂາຍລົດຂາຍລາງແຖວນີ້ຫຼາຍຢູ່. ເຮັດຄົນມ້າງແທ້ນີ້ ໂຫ ນີ້ ຢູ່ນີ້ມັນມີເຮືອນຫຼັງໜຶ່ງນະ ຢູ່ນີ້ນະ ຫຼາຍຄົນໜ້າຈະຮູ້ເນາະ ຖ້າໄປເບິ່ງຄລິບຍ້ອນຫຼັງເຮົາໜ້າຈະເຫັນເນາະ. ໂອ້ ເຂົາເຈົ້າກຳລັງມ້າງຖົມດິນຖົມດອນ ນີ້ໜ້າຈະມີຄົນເຊົ່າຄົນມາຢູ່ແລ້ວນີ້ ເຂົາເຈົ້າກຳລັງຖົມ ກຳລັງຖົມ ກຳລັງປັບດິນ. ມີເຮືອນຫຼັງໜຶ່ງຢູ່ນີ້ ເຂົາເຈົ້າມ້າງອອກແລ້ວ ກຳລັງຖົມບັດນີ້. ໜ້າຈະມີນັກທຸລະກິດມາເຊົ່າລະເບິ່ງນີ້ ບາງເທື່ອເປັນເຈົ້າຂອງດິນຖົມເອງ ປັບເອງກໍມີ. ດຽວເບິ່ງຕໍ່ໄປ ອັບເດດໃຫ້ເລື້ອຍໆ. ທົ່ງໄຮ່ທົ່ງນານີ້ກໍ ໂອ້ ຫຍ້າຂຽວງາມດີເລີຍທົ່ງນາ. ຕົ້ນເຂົ້າເດ້ ບໍ່ແມ່ນຫຍ້າເດ້ ເວົ້າຜິດ. ໂອ້ ເບື້ອງນັ້ນມີຄວາຍທຸກຄົນ ແມ່ນປະ ເຫັນບໍ່ ມີຄວາຍ ເຂົາລ້ຽງຄວາຍຢູ່ທາງນັ້ນ. ໄປເສຍແຕ່ຂີ້ເຫຍື້ອເນາະ ຂາວຈານໜຶ່ງ ເອົາມາຖິ້ມໃນພູວັງບົວນີ້ ພູມັກງ່າຍນະ ມາຖິ້ມໄວ້ນະ ມີຂາວຈານ ຂີ້ຍົກຂີ້ເຫຍື້ອນີ້ນະ. ເຮົາໄປສຸດເຂດທາງໜ້າ ເຮົາກໍຈະໄດ້ປິດຄລິບແລ້ວເດີທຸກຄົນເອີຍ. ໄປແຖວທາງໜ້າຊິໄດ້ປິດຄລິບແລ້ວ. ໂອ້ ທາງນີ້ເຂົາເຈົ້າກຳລັງໄຖນາຢູ່ ຊູມມາໄດ້ບໍ່? ຕຶມໆໆໆ ໄຖນາ ກວາດນາ. ຢູ່ບ້ານເຮົາຢູ່ຊຽງຂວາງ ກັບພໍ່ເພິ່ນກໍໄປຕັດຫຼັກຖົ່ວຢູ່ ຖ້ານ້ອງຊາຍມາແຕ່ທາງອຸດົມໄຊ. ທຳອິດວ່າເຮົາຊິໄປ ນ້ອງຊາຍເພິ່ນຊິມາອີກ 10 ປາຍມື້ ອີກທິດໜຶ່ງຫວາ. ຮ້ານອາຫານໂຕນີ້ບໍ່ ເພິ່ນເຮົາວ່າຕ້ອງເປັນຮ້ານອາຫານ ເປັນຮ້ານອາຫານແທ້ໆ ເຂົາເຈົ້າເປີດແລ້ວນີ້ ຢູ່ບ່ອນນີ້ ເປີດແລ້ວ. ເບຍຫົກແຖມຫົກ. ໜຶ່ງຫຼັງແຖມໜຶ່ງຫຼັງເລີຍຢູ່ນີ້. ໂອ້ ມາເດີ ຜູ້ໃດຢາກກິນ ຮ້ານອາຫານມີດີ. ໂອ້ ໃຫຍ່ເນາະ. ເດີນຊື້ ລ້ຽວຊ້າຍໄປຊຳເກດ ລ້ຽວຂວາໄປຫ້ວຍຫົງ. ທາງໜ້າກໍແລ້ວຫຼາຍ ໂຮງແຮມເຂົາເຈົ້າ. ຄລິບນີ້ລາມອອກມາແຕ່ເຂດຊັງຈຽງເດີທຸກຄົນ ຈົນຮອດພີ້. ມັນຈະເປັນເຄືອຍາດຂະຫຍາຍມາແຕ່ເຂດຊັງຈຽງ ກໍເປັນຄົນຈີນຄືກັນເນາະ ເຂົາເຈົ້າຂະຫຍາຍມາຢູ່ ມາ ຂະຫຍາຍມາ ຂະຫຍາຍມາ. ໂອ້ ຮ້ານນີ້ຄົນຫຼາຍ ແຟມິລີສອງ ເຕັມ ຄົນຫຼາຍ ໂຮງແຮມແບບ ຫຸ້ນສ່ວນຈີນຄືກັນເນາະ ເພາະວ່າເຮົາເຫັນຕອນເປີດມັນຄົນຈີນມີຫຍັງຫຼາຍ. ຖ້າຫຸ້ນສ່ວນຈີນກໍບໍ່ມີຈີນມາດອກ. ຄັນເປັນຂອງຄົນລາວເຮົາຮ້ອຍຄວາມໝາຍ. ໂອ້ ນີ້ທົ່ງໄຮ່ທົ່ງນາ ເຂດບ້ານໜອງພະຍາລະ ອັນນີ້ທຸກຄົນເອີຍ. ຕໍ່ໄປບໍ່ມີລະທົ່ງນານີ້ນະ ເລີ່ມຊິເປັນອານາຈັກເຂດເສດຖະກິດໝົດລະ. ດີ ເປັນສິ່ງທີ່ດີ. ໂອ້ ທາງນັ້ນຝົນຕົກນະ ທາງວັງ ທາງອັນນ່າ ເຂດສີເກີດພຸ້ນເດ້ຫັ້ນ. ຮ້ານຂາຍລົດຂາຍລາງນີ້ກໍຫຼາຍເນາະ ເຕັມໝົດລະເຂດນີ້. ຂຶ້ນມາຈາກແມ່ຕິກໆ ຕຶກອາຄານນີ້ກໍແມ່ນ ກຳລັງເຮັດຢູ່. ຂາຍລົດ ເຮືອນຢູ່ ໂອ້ ລົດອັນນີ້ເຂົາເຈົ້າເອົາມາຂາຍວ່າລົດໄຟຟ້າວ່າ ມື້ນັ້ນລົດໄຟຟ້າເຕັມເລີຍ. ນີ້ກໍໄຟຟ້າເດ້ນີ້ ມາເລື້ອຍໆ. ກຳລັງຊື້ບ້ານເຮົາກໍບໍ່ທຳມະດາເນາະ ຫຼາຍ. ໂອ້ ທາງນີ້ເປັນທາງເຂົ້າໄປໃນ ເປັນບ້ານຈັດສັນເນາະ. ໂອ້ ມີເຮືອນຫຼັງໜຶ່ງຢູ່ໃນໃຫຍ່ເນາະ ດຳໆ ຫຼັງຄາດຳຈຶ້ມໆຢູ່. ຄລີນິກໜອງພະຍາ. ນີ້ແຫຼະທຸກຄົນ ຖ່າຍໃຫ້ບັນດາທ່ານໄດ້ເຫັນ. ເອົາ ຄລິບນີ້ປະມານນີ້ກ່ອນຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາທຸກຄົນ. ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ສະບາຍດີ.